ແລ້ວຊິຖາມມັນເລື່ອງນ້ອງພັດນີ້ແຫຼະ ເປັນຈັ່ງໃດມາຈັ່ງໃດ ເວົ້າສູ່ຟັງແດ່ກວ່າ. ຖ້າພໍ່ແມ່ພີ່ນ້ອງວ່າ ເອົ້າ ມັນແມ່ນຄວາມຈິງບໍ່ເນາະ ກໍເລີຍມາຖາມ. ເອື້ອຍນີ້ເປັນປ້າບໍ່? ໂອ້ ພໍ່ແມ່ເພິ່ນເປັນຈັ່ງໃດມາຈັ່ງໃດ? ໂອ້ຍ ພໍ່ນະກະເສຍແລ້ວ. ໂອ້ ແມ່ນະກະແຕ່ອາຍຸລູກເພິ່ນຍັງຫາກະ 8 ປີ 9 ປີນີ້ລະເນາະເຮີ້ຍ. ໂອ້ ແມ່ມັນ ແລ້ວກະແມ່ມັນມາ ແມ່ມັນມາກະຍົກເຮືອນ ບັດຍົກເຮືອນແລ້ວ ລະວ່າຊິໄປຫາເງິນຕໍ່ ຊິເຮັດເຮືອນໃຫ້ລູກຢູ່. ໂອ້ ບັດແລ້ວກະບໍ່ຍິນຂ່າວ ບໍ່ຍິນຂ່າວເລີຍ ງຽບ ຕິດຕໍ່ໄປທາງໃດກະບໍ່ເຫັນ. ໂອ້ ສາທຸ ພີ່ນ້ອງ ສະແດງວ່າແມ່ໄດ້ຄອບຄົວໃໝ່ປະນ້ອງເລີຍ ວ່າຊັ້ນເດເນາະ. ໂດຍ ຄືຊິທຳນອງນັ້ນແຫຼະ ແມ່ກໍຄືແມ່ ຄິດຮອດຄືເກົ່າເນາະ. ໂດຍ ແມ່ກໍຄືຜູ້ກຳເນີດ ຄືຜູ້ໃຫ້ເກີດ ເພິ່ນໄປກະຄິດຮອດບຸນຄຸນເພິ່ນຫັ້ນແຫຼະ ຖ້າບໍ່ມີເພິ່ນກໍບໍ່ມີເຮົາ. ໂດຍ ແມ່ນບໍ່? ໂດຍ ອັນນີ້ລູກສາວບໍ່ນີ້ບໍ່? ລູກສາວຫຼ້າ ສາວຫຼ້າ ລູກສາວຫຼ້າ. ທາງພຸ້ນລູກສາວຫຍັງຊັ້ນ? ລູກສາວກົກ. ປ້າ ລູກສາວເພິ່ນມີແຕ່ຜູ້ໜ້າຮັກ ແມ່ພີ່ນ້ອງ. ມີແຟນແລ້ວບໍ່ນີ້? ຍັງ ໃຫ້ຫາ ໃຫ້ຜົວອາເມລິກາເດີ. ຜົວລາວເກົາຫຼອກເກົາຫຼີ ຜູ້ມີເງິນຫຼາຍຫັ້ນ. ມາຂ່າວ ຂ່າວ ເອົ້າ ບາງເທື່ອບຸນຮອດເດ້ຊັ້ນ ບໍ່ແນ່ໃດ໋. ບຸນຮອດກໍມີ ບຸນຮອດຈອດເຖິງ. ໂອ້ຍ ສາທຸແຫຼະ. ສະບາຍດີພໍ່ແມ່ພີ່ນ້ອງລຸງປ້າ ຕອນແລງ ຕອນເຢັນ ຕອນຄ່ຳເດີ ພໍ່ແມ່ພີ່ນ້ອງລຸງປ້າ. ມື້ນີ້ກໍມາຢ້ຽມຢາມນ້ອງພັດເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ. ຫຼັງຈາກວານນີ້ກໍມີພໍ່ແມ່ພີ່ນ້ອງຫຼາຍຄົນກໍໃຫ້ຄວາມສົນໃຈເນາະ ຊິໄດ້ແຊັດມາຫາແດ່ ຖາມຂ່າວຄາວ ຊີວິດນ້ອງເປັນຈັ່ງໃດ ການເປັນຢູ່ແຕ່ລະວັນເພິ່ນເຮັດຫຍັງ. ມື້ນີ້ຊິພາມາເບິ່ງ ພໍ່ແມ່ພີ່ນ້ອງ ຊິພາມາເບິ່ງວ່າເພິ່ນເຮັດອີ່ຫຍັງ. ອັນນີ້ຄືສະພາບເຮືອນຂອງເພິ່ນເນາະ ສະພາບເຮືອນຂອງນ້ອງທີ່ຢູ່. ເບິ່ງຍາມນີ້ລົມແຮງ ພໍ່ແມ່ພີ່ນ້ອງ ລົມແຮງແຮງ. ຍາມກາງຄືນນີ້ແບບນອນກໍຍາກແດ່ເພິ່ນວ່າ. ວານນີ້ບໍ່ມີຮອດຜ້າ ຜ້າອ້ອມ ຜ້າອ້ຽມ ມື້ນີ້ເພິ່ນເອົາມາໃສ່ແລ້ວ ພໍໄດ້ບັງລົມເພິ່ນວ່ານະ. ຕາມເບິ່ງນີ້ຄືຊິນອນລຳບາກຢູ່ແທ້ພີ່ນ້ອງເນາະ. ດຽວຊິຂຶ້ນໄປເບິ່ງທາງເທິງໃຫ້ພີ່ນ້ອງ. ນີ້ແຫຼະຊີວິດຂອງນ້ອງເພິ່ນ. ໂອ້ ການເປັນຢູ່ຂອງເພິ່ນກະແບບນີ້ ແຕ່ລະວັນກະເກັບມະຂາມໃຫ້ພີ່ນ້ອງ ເກັບມະຂາມຂາຍເດ້ຊ່ວງນີ້. ໂອ້ ນີ້ຜ້າຫົ່ມ ນີ້ແຫຼະ ບ່ອນນອນຊາຍໂສດ ພໍ່ແມ່ພີ່ນ້ອງ. ຊີວິດຂອງນ້ອງພັດ ພໍ່ເສຍ ແມ່ໄດ້ສາມີຄົນໄທ ໄດ້ຍິນແບບໄດ້ສາມີທາງກຳປູເຈຍ ພໍ່ແມ່ພີ່ນ້ອງ ທາງກຳປູເຈຍ ແລ້ວກໍບໍ່ໄດ້ຕິດຕໍ່ມາຫຼາຍປີນະ ກໍຖືວ່າດົນເຕີບ. ແນມມາເບິ່ງທາງນີ້ ເພິ່ນວ່າ ນ້ອງເພິ່ນກຳລັງແກະມະຂາມຂາຍ. ຊ່ວງນີ້ມະຂາມສຸກຫຼາຍ ກໍພໍສົມຄວນ. ຫຼາຍຄອບຄົວເພິ່ນກະອາໄສອາຊີບ ກະອາໄສ ເອີ້ນວ່າງານຕາມລະດູການວ່າຊັ້ນເຖາະ ລະດູການຍາມເກັບມະຂາມ ແບບນີ້ແຫຼະທຸກຄົນ. ປາດໂທ້ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ອໍ ເກັບມະຂາມ. ໂດຍ ແກະມະຂາມເນາະ. ໂດຍ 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 ໂດຍ. ແກະມະຂາມຂາຍ ແກະມະຂາມຂາຍ ຊິໄປຊື້ອັນໃດ? ຊື້ແປ້ງນົວ. ຊື້ປາແດກແປ້ງນົວໃສ່ໃນເຮືອນນີ້ບໍ່? ໂດຍ. ອໍ ພໍໄດ້ເຮັດຢູ່ເຮັດກິນນີ້. ໂດຍ. ໂອ້ ໂດຍ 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 ໂດຍ. ໂດຍ ເບິ່ງແກະມະຂາມໃຫ້ພີ່ນ້ອງ ມະຂາມສົ້ມ ກິນກໍບໍ່ໄດ້. ໄດ້ແຕ່ແກະຂາຍ. ໂລລະເທົ່າໃດເພິ່ນເອົາຄູ່ມື້? ໂລລະ 8000. ໂອ້ຍ ໂລລະ 8000 ແມ່ນພີ່ນ້ອງ. 2 ໂລກໍໄດ້ເລີຍເດ້ ສອງແປດ 16 16000. ໂຕ ເຕັມກະສອບນີ້ໄດ້ບໍ່ຈັກໂລ? ຫຼາຍເຕີບແລ້ວ. ກໍໄດ້ຫຼາຍພັນເຕີບເດ້ເນາະ. ໂດຍ ຄັນໄລ່ເປັນເງິນເຕັມກະສອບນີ້ເທົ່າໃດ? ປະມານ 50. 50 ໂອ້. ກໍພໍໄດ້ຊື້ໝາກພິກແປ້ງນົວ. ໂດຍ. ແກະຫຼາຍໆ ຈັ່ງໄດ້ຫຼາຍເນາະ ຈັ່ງໄດ້ບາດດຽວໂລດ. ເມື່ອກີ້ນີ້ນ້ອງເພິ່ນໄປເກັບມະຂາມນີ້ແຫຼະພີ່ນ້ອງ ເກັບມະຂາມແລ້ວ ອ້າຍລາວເພິ່ນວ່າຊິມາຖ່າຍເນາະ ຊິມາຖ່າຍຊີວິດຂອງນ້ອງນັ້ນແຫຼະ ກໍເລີຍວ່າ ອ້າຍລາວເພິ່ນກໍຟ້າວໄປຮັບລູກ ໄປຮັບລູກແດ່ ເພາະວ່ານ້ອງເພິ່ນໄປເກັບມະຂາມພຸ້ນຢູ່ທົ່ງໄປພີ່ນ້ອງ. ເກັບມະຂາມຢູ່ທົ່ງ ຕົ້ນມະຂາມກະບໍ່ແມ່ນວ່າຕ່ຳສູງໄດ໋ພີ່ນ້ອງ. ເບິ່ງຕົ້ນມະຂາມພຸ້ນ ມີແຕ່ຕົ້ນໃຫຍ່ໆ ໄປພີ່ນ້ອງ. ພຸ້ນທາງພຸ້ນ ຕົ້ນມະຂາມທາງໃຫຍ່ໆ ເຂົາເຈົ້າປູກ ເພາະວ່າໝູ່ບ້ານມັນເກົ່າແກ່ແດ່ໄປພີ່ນ້ອງ. ເຂດບ້ານແຖວນີ້ ແຖວຄອງກະລາງນີ້ຊິມີແຕ່ມູນງົວ ມີແຕ່ມູນງົວ ສ່ວນຫຼາຍເພິ່ນເອົາງົວໄວ້ໃຕ້ຕາລ່າງຍາມຝົນ ຍາມນີ້ກໍຄືກັນໄປພີ່ນ້ອງ. ບາງເທື່ອ ໃຄແຕ່ຍາມນີ້ເພິ່ນນະປ່ອຍທົ່ງ. ວ່ານ້ອງກໍບໍ່ຮູ້ຊິຖາມຈັ່ງໃດ. ເມື່ອກີ້ນີ້ເຫັນວ່າຫິວເຂົ້າແຮງບໍ່? ໂດຍ. ບໍ່ໄດ້ກິນເຂົ້າເລີຍບໍ່ມື້ນີ້? ກິນຢູ່ມື້ເຊົ້ານີ້. ໂອ້ ກິນແຕ່ເຊົ້າພຸ້ນ. ໂດຍ. ໂອ້ ໂດຍ ກິນແຕ່ເຊົ້າ ສະແດງວ່າເຂົ້າເພນຈະບໍ່ໄດ້ກິນເນາະ. ໂດຍ. ສາທຸ ຕິບເຂົ້ານ້ອຍໆ ນະບໍ່? ໂດຍ. ໂອ້ ກິນເຂົ້າກັບຫຍັງເມື່ອກີ້? ກິນກັບມະຂາມ. ມະຂາມຫວານ ໂຕມື້ວານນີ້ເດ້. ມະຂາມຫວານທີ່ຂ້ອຍໃຫ້ນະ. ໂດຍ. ໄປພີ່ນ້ອງ ເພິ່ນວ່າເກັບມະຂາມໄວ້ກິນ. ດີແລ້ວ ດີແລ້ວ ຕໍ່ນົກຕໍ່ໜູກໍພໍໄດ້ເນາະ. ບໍ່ຖືກຊ້ຳ. ບໍ່ໄດ້ຊ້ຳ ບໍ່ແມ່ນຍາມມັນເນາະ ຍາມນາໃຄແດ່ບໍ່? ໂດຍ. ຫຼືຍາມນີ້ກໍພໍຕໍ່ໄດ້ຢູ່? ຕໍ່ໄດ້ຢູ່. ໂອ້. ໂອ້ຍ ເອົາມຸມນີ້ບ້າງບາດນີ້. ເຕັມກະຊາມນີ້ກະ ຫ້ວຍ ເຕັມກະລະມັງນ້ອຍນີ້ກະຊິໄດ້ຫຼາຍໂລເຕີບເດ້ພີ່ນ້ອງ ໄດ້ຫຼາຍໂລ. ເບິດຍາມມະຂາມນີ້ ຈັກຊິເກັບອີ່ຫຍັງຂາຍບໍ່ບາດນີ້? ຈັກ. ແຕ່ເບິ່ງເສື້ອນ້ອງເພິ່ນພີ່ນ້ອງ ຂາດເບິດ ເສື້ອສູ້ຊີວິດເນາະ. ໂດຍ. ຂະໜາດກາງເກງກໍຍັງຂາດເຂົ່າແລ້ວພີ່ນ້ອງ. ຍາມນີ້ໜາວແຮງ ຈັກໜາວບໍ່ໜາວແລ້ວ ຊ່ວງເຊົ້ານີ້ສັ່ນເລີຍ. ກາງຄືນນີ້ໜາວແຮງບໍ່? ໜາວ. ໂອ້ ປາດ ຜ້າຫົ່ມນ້ອຍໆ ນີ້ ຈັກຊິອຸ່ນຫຼືບໍ່ເນາະ. ໂດຍ. ຜ້າຫົ່ມບາງໆ. ໂອ້ ໄປພີ່ນ້ອງ ນັ້ນແຫຼະ ຕາມເຫັນແຫຼະໄປພີ່ນ້ອງ ເຮືອນເພິ່ນກະຄືເຫັນນັ້ນແຫຼະ. ແລ້ວເສົາເຮືອນນີ້ເປັນຂອງຜູ້ໃດ ເສົາເຮືອນເສົານີ້? ເຮືອນດິນນີ້ບໍ? ໂດຍ. ເປັນຂອງຂ້ອຍນີ້. ອໍ ເປັນຂອງເຈົ້າ. ຜູ້ໃດເຮັດໃຫ້? ແມ່ຕັ້ງໄວ້ແຕ່ກີ້ພຸ້ນ. ໂອ້ ແມ່ເພິ່ນຕັ້ງໄວ້ຕອນເພິ່ນຢູ່ນຳນັ້ນບໍ? ໂດຍ. ອໍ ວ່າຊິໄປເຮັດງານ ຫາເງິນວ່າຊິເຮັດເຮືອນ ແຕ່ບໍ່ເຫັນເລີຍ. ໂອ້ ແມ່ນະວ່າຕັ້ງເສົາເຮືອນໃຫ້ ແລ້ວບັດນີ້ໄປເຮັດງານຢູ່ໄທ. ໂດຍ. ວ່າຊິມາຕໍ່ເຕີມ ພັດບໍ່ເຫັນມາເລີຍ. ໂດຍ. ໂອ້ ມັນກໍວ່າຢູ່ ວ່າຢູ່ ນ້ອງເຄີຍໄດ້ຕັ້ງເຮືອນຢູ່ເທິງນັ້ນ ຢູ່ໃນເຮືອນ. ໂອ້ ຄັນເຮັດອັນນີ້ແລ້ວນີ້ໃຫຍ່ເດ້ເນາະ. ໂດຍ. ຕັ້ງ 12 ເສົາໄປເນາະ. ຫົກ ເກົ້າ ເກົ້າເນາະ ເກົ້າເສົາ ເກົ້າເສົາພຸ້ນໄດ໋ພີ່ນ້ອງ ໃຫຍ່ຄັກ. ປາດໂທ້ ແມ່ນີ້ເອົາຜົວທາງໃດ? ທາງໄທ ຫຼື ທາງຂະເໝນ ທາງກຳປູເຈຍ? ທາງນັ້ນລະ. ທາງໄທ ເຂົາວ່າ. ໂດຍ. ໂອ້ ເຄີຍໄດ້ຍິນປ້າວ່າທາງກຳປູເຈຍ ທາງຂະເໝນບໍ່? ທາງໄທ ທາງອຸບົນນັ້ນເດ້. ໂອ້ ແຖວອີສານ ສຸລິນນະບໍ່ຈັກເນາະ. ໂດຍ. ຄັນວ່າທາງຂະເໝນກໍທາງສຸລິນ ແລະ ຕິດສຸລິນໄປເພິ່ນນະ. ແຕ່ວ່າບໍ່ແມ່ນຂະເໝນດອກ ປະເທດໄທນີ້ ຈັງຫວັດສຸລິນ ເພິ່ນເວົ້າກຳປູເຈຍໄດ້. ແຕ່ກີ້ແມ່ເອົາເງິນມາແຕ່ໃສມາສ້າງຕັ້ງເສົາໃຫ້? ໄປເຮັດງານມາ. ໂອ້ ແຕ່ກ່ອນເພິ່ນເຮັດງານຢູ່ໄທ. ໂດຍ. ໂອ້ ເຮັດງານຢູ່ໄທແລ້ວ ຄືຊິໂອນເງິນມາເນາະ. ແມ່ນ. ໃຫ້ຕັ້ງເຮືອນເສົາເຮືອນໃຫ້. ໄປອີກບັດນີ້ກໍແລ້ວຈ້ອຍຈັບ ບໍ່ເຫັນຮອດໜ້າລູກ. ເຈົ້າກໍຄິດຮອດຢູ່ບໍ່ເພິ່ນ? ຄິດຮອດຢູ່. ແຕ່ເພິ່ນບໍ່ໂທມາ ເຂົາໂທໄປກໍວ່າບໍ່ຕິດເລີຍ. ໂອ້ ທາງນີ້ໂທໄປກໍບໍ່ຕິດ. ໂດຍ. ໂອ້ ຕິດຕໍ່ບໍ່ໄດ້. ເຟສບຸກ ລາຍກໍບໍ່ມີ. ເຟສນັ້ນແຫຼະ. ໂອ້ ແຕ່ວ່າເຫັນເຟສຂອງແມ່ເພິ່ນນະຍັງເຫັນ ຂອງແມ່ເຈົ້ານະຍັງມີຢູ່. ໂດຍ. ໂອ້ ສະແດງວ່າຄັນຕາມຫາຍາດນີ້ ຫ້ວຍ ປະກາດຕາມຫາແມ່ ຈັກວ່າຊິໄດ້ເນາະ. ແມ່ກໍຮູ້ຢູ່ຕິເນາະ ຍັງຊິຕາມຫາຢູ່. ໂດຍ. ສາທຸ ພີ່ນ້ອງ ສະແດງວ່າແມ່ໄດ້ຄອບຄົວໃໝ່ປະນ້ອງເລີຍ ວ່າຊັ້ນເດ້ເນາະ. ໂດຍ. ຄືຊິທຳນອງນັ້ນແຫຼະ. ແຕ່ລະປີນີ້ນ້ອງໄດ້ເຮັດນາຊ່ອຍລຸງປ້າບໍ່? ເຮັດ. ໂອ້ ເຮັດໄດ້ດຳໄດ້ຄາດໄດ້ໄຖແບບນີ້ນີ້ບໍ່? ໂດຍ. ໂອ້ ງົວຂາວແຕ່ວ່າຊັ້ນນະ. ງົວກໍຢາກກິນໝາກຂາມເດີບາດນີ້. ງົວກໍຢາກເຂົ້າກ້ອງແລ້ວ. ອ້າຍ ເຕີ ເຮີ້ຍ ເຮີ້ຍ ມັນບໍ່ຊົນຈະບໍ່? ບໍ່ ບໍ່ຊົນດອກ. ເຮີ້ຍ ງົວເພິ່ນມັກຂອງສົ້ມຊ້ຳບາດ. ມັກໃບໝາກຂາມ. ໄປພີ່ນ້ອງ ນີ້ແຫຼະຊີວິດຂອງນ້ອງພັດ. ພໍ່ແມ່ພີ່ນ້ອງ ກະມື້ອື່ນບ່າວລາວເພິ່ນກະຊິໄດ້ມາສຳພາດອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ເພິ່ນກະຢາກມາຊ່ອຍເຫຼືອນ້ອງນີ້ແຫຼະ ກະຕາມບຸນຕາມວາສະໜາວ່າຊັ້ນເຖາະເນາະ. ເພາະວ່າທຸກຢ່າງກະຂຶ້ນກັບບຸນເຮົານີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ທຸກຢ່າງບໍ່ແນ່ບໍ່ນອນ. ຖ້ານ້ອງມີບຸນມີວາສະໜາ ບໍ່ແນ່ເດ້. ນີ້ເຮືອນເສົາກະມີແຫຼະ ເສົາເຮືອນກະມີແຫຼະ. ໃນຊີວິດນີ້ຢາກໄດ້ອີ່ຫຍັງ ຄິດວ່າ? ຢາກໄດ້ເຮືອນນີ້ແຫຼະ. ໂອ້ ຢາກໄດ້ເຮືອນເນາະ. ໂດຍ ຢາກຢູ່ສະບາຍ ຄິດ ພໍໄດ້ຢູ່ເນາະ. ໂດຍ. ຈັກວ່າເຮັດເຮືອນແລ້ວແມ່ມາບໍ່ຈັກ. ຈັກຄືກັນ. ມາກໍໃຫ້ແມ່ມາຢູ່ບໍ່? ຈັກນະ. ກໍຊິໃຫ້ມາໃຫ້ຢູ່ຄືເກົ່າເດ້ເນາະ. ໂດຍ. ແຕ່ວ່າເພິ່ນບໍ່ຢູ່ເລີຍດອກ ແມ່ຕາມເບິ່ງ. ໂດຍ. ເພາະວ່າເພິ່ນຖ້າມີຄອບຄົວແລ້ວເພິ່ນບໍ່ຢູ່ເລີຍ ກໍຊິມາຢ້ຽມດອກ. ຈັ່ງໃດແມ່ກໍຄືແມ່ ຄິດຮອດຄືເກົ່າເນາະ. ໂດຍ. ແມ່ກໍຄືຜູ້ກຳເນີດ ຄືຜູ້ໃຫ້ເກີດ. ເພິ່ນໄປກະຄິດຮອດບຸນຄຸນເພິ່ນຫັ້ນແຫຼະ. ຖ້າບໍ່ມີເພິ່ນກໍບໍ່ມີເຮົາ. ໂດຍ. ແມ່ນບໍ່? ໂດຍ. ຖ້າບໍ່ມີເພິ່ນກໍບໍ່ມີເຮົາອີ່ຫຼີເດ້ຕົວນີ້. ໄປພີ່ນ້ອງ ນ້ອງງົວເພິ່ນກໍຢາກ ຍາມນີ້ມັນແຫ້ງແລ້ງ ຈັກໄປຊິຫາກິນອີ່ຫຍັງ. ຊິມາຖາມລຸງປ້າເພິ່ນ. ອ້າວ ຕາລຸງເຮັດຫຍັງ? ຊິມາຖາມ ພໍໄດ້ລ້ຽງລູກລ້ຽງຫຼານນີ້. ສະບາຍດີເດີ. ໂດຍ ໂດຍ ໂດຍ. ນີ້ເບິ່ງນີ້. ມານັ່ງທຳແມ່. ລູກຫຼານກໍ ຕາລຸງເຮັດຫຍັງ? ຂະໜົມເຂົ້າຕົ້ມນີ້ ຫາເງິນກໍບໍ່ໄດ້. ປາດ ສີ່ແລ້ວ. ໂດຍ ໂດຍ ໂດຍ. ພໍໄດ້ລ້ຽງລູກລ້ຽງຫຼານເນາະ. ລ້ຽງລູກລ້ຽງຫຼານ ເຮັດໄດ້ຕະຫຼາດນ້ອຍມາແລງ ຕະຫຼາດນ້ອຍ ເພງຕະຫຼາດນ້ອຍ. ໂອ້. ຄັນບໍ່ໃຫ້ບໍ່ຫາກະ ຈັກຊິຊື້ຫຍັງ ຈັກຊິເອົາຫຍັງຊື້ເນາະ. ຈັກຊິເອົາຫຍັງຊື້ ບ້ານນອກບ້ານນານີ້. ຄັນເຮືອນກໍເຮືອນໃຫຍ່ຊື່ ໆ. ໂດຍ ໂດຍ ໂດຍ. ອຶດຢາກປາກໝອງ. ໂອ້ຍ ເບິ່ງລູກຫຼານກໍດີ ແມ່ກໍຂຶ້ນບໍ່ເປັນກໍບືນ ຂຶ້ນກົກໄມ້ກົກຕອກ. ຜູ້ໃດຂຶ້ນ ຜູ້ໃດຂຶ້ນຫານລົງມານີ້? ຂ້ອຍນີ້. ປາດໂທ້ ຂຶ້ນເອງ. ຄືມາເກັ່ງແທ້. ບໍ່ເກັ່ງເຮັດໄດ້ນີ້ ຕານ້ອຍໆ ຕາດຳໆນີ້. ເຫັນຕະຫຼາດນ້ອຍລະໄຫ້ຮ້ອງເຊວໆຢູ່. ຫຼານນີ້ກໍຢາກເນາະ. ຫຼານກໍຢາກ. ຫຼານກໍຢາກ ແມ່ເຖົ້າກໍຢາກ. ແມ່ເຖົ້າຫັ້ນບໍ່ໄດ້ຊື້ຫຍັງດອກ ຊື້ປູຊື້ຂຽດມາ ຄ້ຽວ. ພໍໄດ້ຄ້ຽວໝາກເນາະ. ພໍໄດ້ຄ້ຽວໝາກຄ້ຽວພູ. ຄັນບໍ່ໄດ້ຄ້ຽວໝາກຄ້ຽວພູກໍຢູ່ບໍ່ໄດ້ ນອນບໍ່ຫຼັບ. ບໍ່ມີເງິນໃນຖົງກໍຍັງນອນຫຼັບ. ມາແກະແມ່ອ້າຍພີ່ສັງ ຊິແລ້ວບໍ່ມື້ນີ້? ຂ້ອຍຊິຢູ່ຮອດແລງພຸ້ນໄດ໋ຊັ້ນ. ຊິອາຍຫຍັງ ທຸກຍາກແລ້ວບໍ່ໄດ້ອາຍ. ຊິອາຍຫຍັງ? ເບິ່ງແດ່ນີ້ ຫຼານນ້ອຍຍັງບໍ່ອາຍເນາະ. ໜາວບໍ່? ໜາວບໍ່ລອຍ? ເບິ່ງນີ້. ສາທຸ. ເຮັດໄດ້ທຸກຍາກກໍມີແຕ່ໂຕນີ້ແຫຼະ ຫາບ້ານນອກບ້ານນານີ້. ຫາກົບຫາຂຽດກໍບໍ່ໄດ້ ອີຫຍັງກໍອຶດ ອີຫຍັງກໍອຶດ. ຄູ່ມື້ນີ້ຄົນຫຼາຍຂຶ້ນ ອາຫານໜ້ອຍລົງເນາະ. ຍ່າງໄປໃສກໍມີແຕ່ຕຳແຕ່ຄົນ. ໂອ້ຍ ແຖວປ່າແຖວດົງ. ຄັນເຮົາພື້ນຕະຫຼາດນ້ອຍ ຄັນບໍ່ມີເງິນກໍອຸ້ມລູກອຸ້ມຫຼານປົບທັງໄຮ່ນາພຸ້ນ. ເຫັນຕະຫຼາດນ້ອຍນະ ອຸ້ມຫຼານແລ່ນອອກທົ່ງ. ຢ້ານລູກຫຼານໄຫ້. ຢ້ານລູກຫຼານໄຫ້ ລຳບາກລຳຄານ ບໍ່ມີ. ແມ່ນແລ້ວ. ນະ ມື້ອື່ນເຊົ້າຕະຫຼາດນ້ອຍ ມາແລງຕະຫຼາດນ້ອຍ ດູນີ້ຊິອາຍຫາຕະຫຼາດນ້ອຍ. ອັນນີ້ລູກສາວບໍ່ນີ້ບໍ່? ລູກສາວຫຼ້າ. ສາວຫຼ້າ. ລູກສາວຫຼ້າ. ທາງພຸ້ນລູກສາວຫຍັງຊັ້ນ? ລູກສາວກົກ. ປ້າ ລູກສາວເພິ່ນມີແຕ່ຜູ້ໜ້າຮັກແມ່ພີ່ນ້ອງ. ມີແຟນແລ້ວບໍ່ນີ້? ຍັງ ໃຫ້ຫາໃຫ້ຜົວອາເມລິກາເດີ. ຜົວລາວເກົາຫຼໍ່ເກົາຫຼີ ຜູ້ມີເງິນຫຼາຍຫັ້ນ. ເບິ່ງມັນເຖົ້າ ເຖົ້າທຸກຍາກນີ້. ໄປພີ່ນ້ອງເນາະ. ເພິ່ນຢາກຫາແຟນທາງອາເມລິກາພຸ້ນເດີ ໄປພີ່ນ້ອງ. ເອົ້າ ບາງເທື່ອບຸນຮອດເດ້ຊັ້ນ ບໍ່ແນ່ໃດ໋. ບຸນຮອດກໍມີ. ບຸນຮອດຈອດເຖິງ. ໂອ້ຍ ສາທຸແຫຼະ. ເອີຍ ມາຊ່ວຍພໍ່ແມ່ທີ່ທຸກຍາກ. ອາເມລິກາເຂົາເວົ້າ. ຮະ? ຕິຕົວເລີ ແລະໄດ້ເນີເດ້ ແລ່ນຕົວໄກສັງອີເຈີ. ອາເມລິກາບໍ່ໄດ້ວຸ້ນດອກ. ບໍ່ວຸ້ນ. ບໍ່ວຸ້ນ ບໍ່ວຸ້ນ. ມັນກໍຄືກັບ ມັນຄືກັບໄທນັ້ນແຫຼະ. ໃນເມືອງນະວຸ້ນ ບ້ານນອກກໍບໍ່ໄດ້ວຸ້ນດອກ. ໜາວຢູ່ບໍ່ລອຍ? ໜາວ. ສະແງດບໍ່? ໜາວ ເບິ່ງລູກຫຼານກໍໜາວ ແມ່ເຖົ້າກໍໜາວ ສັ່ນຢອກໆ ໃນເສື້ອທີ່ນຸ່ງກໍບໍ່ມີນີ້. ເບິ່ງໃນແມ່ເຖົ້າທາງພຸ້ນແຮງໜາວ ເປັນຕາໜາວ. ຄ່ຳມາແລ້ວແດດຊິເບິດເນາະ. ຢາກໄດ້ໜາວເດີ ບໍ່ມີເສື້ອກັນໜາວ ນີ້ເບິ່ງ ຖ່າຍໃຫ້ເບິ່ງແດ່ ໜາວສັ່ນຢາກ ໜາວເລີຍຜູ້ ບໍ່ໄດ້ມີຜ້າຫົ່ມ ແຂ້ງຂາກໍເປັນ ຊິເປັນເຫີບໝົດແລ້ວເນາະ ເປັນເຫີບແລ້ວເດ້ ມືຕີນກໍເປັນເຫີບເບິດ ຫາຂຽດໃຫ້ຫຼານກິນເຂົ້າໜົມກໍບໍ່ມີ ຊ່ວງນີ້ງົດກິນເຂົ້າໜົມກ່ອນ ຫຼານນ້ອຍຊິເປັນຫວັດ ໂອ້ຍ ຫານປົບແລ້ວ ຫຼານນ້ອຍກໍໄດ້ ໂອ້ຍ ແນ່ ໂອ້ຍ ລູກກູ ເປັນໄອເປັນຫວັດ ເປັນໄຂ້ເປັນໄອ ເບິ່ງມືຕີນນີ້ ເບິ່ງມືຕີນນີ້ລູກ ໂອ້ຍເນາະ ເຫັນບໍ່ ຫາເງິນ ໂອ້ຍ ອັນນີ້ແຫຼະຫາເງິນເນາະ ນັ້ນແຫຼະ ໃຫ້ລູກສາວໄດ້ແຟນ ຜູ້ລ່ຳຜູ້ລວຍ ແມ່ຈັ່ງຊິໄດ້ສະບາຍ ຢາກໄດ້ ລູກສາວເພິ່ນກໍອາຍ ພີ່ນ້ອງ ອາຍກ້ອງ ຫັນໄປທີ່ທາງພຸ້ນ ພຸ້ນ ລ້ຽງລູກມາໃຫຍ່ແລ້ວກໍລ້ຽງຫຼານອີກແລ້ວ ທຳມະດາແຫຼະແມ່ເອີຍ ທຸກຄົນກໍໄດ້ຈັ່ງຊີ້ແຫຼະ ລ້ຽງລູກແລ້ວ ລູກໃຫຍ່ໄດ້ແຟນ ລ້ຽງຫຼານຕໍ່ ບໍ່ມຸມເຮົາຄືເກົ່າແຫຼະ ຈົນເຖົ້າ ແມ່ເຖົ້າ ຈົນນັ້ນກໍເຂົາລ້ຽງເຮົາອີກ ບັດເຮົາເຖົ້າເຂົາກໍຊິລ້ຽງເຮົາຄືນ ລາງເທື່ອເຂົາກໍລ້ຽງ ລາງເທື່ອເຂົາບໍ່ລ້ຽງ ໂອ້ຍ ເຖົ້າອັນນີ້ຕາຍເສຍ ແລ້ວໄປ ກະ ໂອ້ຍ ຫາຍາກຢູ່ແບບນັ້ນ ສ່ວນຫຼາຍກໍ ຄັນເປັນຜູ້ຍິງນີ້ ເຂົາກໍລ້ຽງຢູ່ດອກ ຢ້ານເຮົາຕາຍກ່ອນນະຕິ ຄັນກິນແຮງເຂົາ ບໍ່ທັນກິນແຮງຊ້ຳເນາະ ນັ້ນແຫຼະ ຈັ່ງວ່າ ກຳລັງຢາກແຍ່ງເຂົາໄປແລ້ວ ຄົນຄູ່ມື້ນີ້ບໍ່ໄດ້ເລືອກເຖົ້າເລືອກໜຸ່ມເດີ ສາທຸ ແລ້ວຊິຖາມມັນເລື່ອງນ້ອງພັດຫັ້ນແຫຼະ ເປັນຈັ່ງໃດມາຈັ່ງໃດ ເວົ້າສູ່ຟັງແດ່ກວ່າ ຖ້າພໍ່ແມ່ພີ່ນ້ອງວ່າ ເອົ້າ ມັນແມ່ນຄວາມຈິງບໍ່ເນາະ ກໍເລີຍມາຖາມ ເອື້ອຍນີ້ເປັນປ້າບໍ່? ໂອ້ ກໍ ພໍ່ແມ່ເພິ່ນເປັນຈັ່ງໃດມາຈັ່ງໃດ? ໂອ້ຍ ພໍ່ນະກະເສຍແລ້ວ ໂອ້ ແມ່ນະກະແຕ່ອາຍຸລູກເພິ່ນຍັງຫາກະ 8 ປີ 9 ປີນີ້ລະເນາະເຮີ້ຍ ໂອ້ ແມ່ມັນ ແລ້ວກະແມ່ມັນມາ ແມ່ມັນມາກະຍົກເຮືອນ ບັດຍົກເຮືອນແລ້ວ ລະວ່າຊິໄປຫາເງິນຕໍ່ ຊິເຮັດເຮືອນໃຫ້ລູກຢູ່ ໂອ້ ໄປແລ້ວກະບໍ່ຍິນຂ່າວ ບໍ່ຍິນຂ່າວເລີຍ ງຽບ ຕິດຕໍ່ໄປທາງໃດກໍບໍ່ເຫັນ ໂອ້ ແຕ່ວ່າເຟສບຸກກໍເຫັນຢູ່ບໍ່? ມີຢູ່ບໍ່ເຟສບຸກເພິ່ນ? ບໍ່ເຫັນ ເຟສບຸກກໍບໍ່ມີ ຕອນນັ້ນເພິ່ນວ່າໄດ້ຍິນວ່າເອົາຜົວ ຫາກກໍບໍ່ຂ່າວເດ້ ໄດ້ຍິນແຕ່ສຽງເຂົາເວົ້າຊື່ໆ ແລ້ວກໍຢູ່ ລູກກໍຢູ່ຜູ້ດຽວເລີຍບາດນີ້ ຢູ່ຜູ້ດຽວ ຖືວ່າຊີວິດນ້ອງເພິ່ນກໍຕາດີຕົນຢູ່ເດ້ເນາະ ຢາກຢູ່ຜູ້ດຽວ ຢູ່ກັບປ້າກັບລຸງຫັ້ນນະ ເຂົາມີຄອບມີຄົວ ມີລູກມີເຕົ້າ ມີລູກມີຫຼານ ກໍຢາກຢູ່ຜູ້ດຽວ ລາວຢາກຢູ່ຜູ້ດຽວ ໂອ້ ກໍວ່າແຫຼະເນາະ ໄປທາງໃດກໍມີແຕ່ຜູ້ມີລູກມີເມຍໝົດແຫຼະ ມີລູກມີເຕົ້າ ເຈົ້າຂອງກໍຂໍຢາກຢູ່ຜູ້ດຽວ ຢາກກິນກໍກິນ ບັດເຂົ້າປະ ເພິ່ນກິນນຳຜູ້ໃດ? ເຂົ້ານ້ຳຊຳປາ ຂຽດໄດ້ອັນນັ້ນ ມັນກໍແລກກິນ ແຕ່ເທື່ອມັນແລກກິນມັນບໍ່ມີ ແລ້ວກໍຂໍກິນໃນເຮືອນນີ້ແຫຼະ ໂອ້ ເຂົ້ານີ້ບໍ່? ໂດຍ ໂອ້ ເຮືອນນີ້ກໍບໍ່ກຸ້ມເດ້ ໃນເຮືອນກໍຊິບໍ່ກຸ້ມແຫຼະເນາະ ກຸ້ມ ຂ້ອຍກໍແປດຄົນ ແປດຄົນພຸ້ນ ໂດຍ ອາເຈີຍ ເຈີຍອີ່ຫຼີຊັ້ນ ແປດຄົນ ເຮືອນນັ້ນແຮງຫຼາຍ ເຮືອນນີ້ແຮງ 16 ຄົນ 16 ຄົນ ອາໂກຍ 16 ໂອ້ຍ ຄັນນັບເທິງຫຼານເທິງເຫຼັ້ນມາເບິດຫັ້ນ ຢາກເຂົ້າ 20 ພຸ້ນແລ້ວ ປາດໂທ້ພໍ່ເອີຍ ແມ່ດຽວຫັ້ນ ເອີຍ ແມ່ດຽວຫັ້ນ 20 ຄົນ ແມ່ດຽວຫັ້ນ ລູກຫຼານ 16 ຄົນ ໄອ້ລູກຫຼານຫັ້ນເນາະ ລູກຫັ້ນຈັກຄົນນີ້ ແປດຄົນລູກເພິ່ນ ປາດໂທ້ ຫົກບໍ່ ບໍ່ແບ່ງມາທາງນີ້ແດ່ບໍ່? ແມ່ ສອງ ສາມ ແປດ ແປດຄົນຫັ້ນ ແບ່ງໃຫ້ເຂົາລ້ຽງແດ່ກວ່າ ລ້ຽງແຕ່ຜູ້ດຽວຫຼາຍ ລ້ຽງຜູ້ດຽວແລ້ວ ເອົາຜູ້ດຽວ ນະ ໃຜຊິລ້ຽງ ບໍ່ອຶດດອກ ເກົ່າຊິເໜືອນະ ສາທຸ ໃຫ້ພີ່ນ້ອງ ສະແມ່ນວ່າລູກເນາະ ນ້ອງພັດເພິ່ນກໍຖືວ່າ ຢູ່ຜູ້ດຽວ ອາໄສຜູ້ດຽວ ອາໄສຢູ່ຜູ້ດຽວ ກິນເຂົ້ານຳປ້ານຳລຸງວ່າຊັ້ນເຖາະ. ດີແລ້ວ ລາວໄປຫາຊື້ບັກພິກແປ້ງນົວ ຄັນລາວຫາບໍ່ພໍແລ້ວກໍຂໍນຳເອື້ອຍນຳນ້ອງ ເພິ່ນກໍໃຫ້ຢູ່ ບັດເພິ່ນມີເພິ່ນກໍໃຫ້ ບັດເພິ່ນບໍ່ມີຫັ້ນກໍຄືວ່າຫັ້ນລະ ເນາະ. ກໍໄດ້ຂໍນຳປ້ານຳລຸງຄືເກົ່າ. ເອົາ ໄປພີ່ນ້ອງ ອັນນີ້ຄືສຽງຈາກປ້າລຸງ ເຮືອນຂ້າງໆເພິ່ນນີ້ແຫຼະ ພີ່ນ້ອງ ກໍຍາດຕິພີ່ນ້ອງເພິ່ນນີ້ແຫຼະ ເພິ່ນກໍໃຫ້ຄຳຕອບມາຈັ່ງຊີ້ເນາະ. ມື້ອື່ນເພິ່ນອາດຈະຢູ່ໃຫ້ດອກ ປະມານ 9 ໂມງ 10 ໂມງ ຊ່ວງເຊົ້າໆ ພໍດີບ່າວລາວເພິ່ນກໍຊິມາສຳພາດຕື່ມ ພີ່ນ້ອງ. ມື້ນີ້ທາງນີ້ກໍຊິໄດ້ອຳລາພາຈາກພຽງເທົ່ານີ້ກ່ອນເດີ ເບິດສູ່ຄູ່ສູ່ຄົນ. ໂອ້ຍ ຢູ່ດີມີແຮງ ເຈັບໄຂ້ຢ່າມີ. ມື້ແລງໃຫ້ຖືກຊະ ຫົກໂຕເດີ. ໂອ້ຍ ສາທຸ.